ຄໍຈົນຈະຫັກພຸ້ນແຫຼະ. ໂຊກດີ ໝານໆເດີພີ່ນ້ອງເດີ. ບັດນີ້ຊິເອົາບ້ານໃດອີກ ຄືວ່າຊິເອົາມາອີກວ່າຊັ້ນ. ເມຍແຕ່ລະຄົນເຮົາບໍ່ໄດ້ແຕ່ງເດ້ ເຮົາແຕ່ງຜູ້ນີ້ນີ້ ຈັກໂຕໃດອັນເພິ່ນແຕ່ງ ຮະ ເສຍເງິນຄູ່ຄົນລາວອະ. ບໍ່ໄດ້ແຕ່ງ ເສຍເງິນຄູ່ຄົນ. ບໍ່ຕິລາວແຫຼະ ລາວກໍ ໄປແລ້ວໝູກໍເຫຍ ໝູເຫຍກາງທາງ ເສຍດາຍແຕ່ໝູນັ້ນ ບໍ່ໄດ້ເສຍດາຍຫຍັງ. ລາວກໍເວົ້າຢູ່ ໝູເຫຍ ມື້ຂ້ອຍສຳພາດລົງຄລິບ ເຈົ້າກໍໄປບໍ່? ຕາລີ. ຊຸເຈົ້າລະບໍ່ບອກຂ້ອຍມື້ໄປ ລາວກໍບໍ່ໄດ້ບອກມື້ນະ. ຂ້ອຍບໍ່ຈັກ ຄັນຊັ້ນຂ້ອຍໄປຮອດວິລະພຸ້ນແລ້ວ. ບ້ານນາຮາງ ແລ້ວກໍບ້ານອີສັງ ບ້ານເມຍລາວຫັ້ນ. ວ່າເນາະ ເຈົ້າກໍຂີ່ລົດຈັກເຂົ້າໄປ ກໍຂີ່ລົດໃຫຍ່ນຳເຂົາແຫຼະໄປ ໄປນຳເຂົາແລ້ວເນາະ. ເອົາ ເຜີໆເຮົາກໍເອົາເມຍຢູ່ພຸ້ນແລ້ວ ສໍ້ຕາຍພຽງ. ເອົາ ອີນັ້ນແລ້ວ ອັນ ຄົນກໍຈັກເຊື່ອເອງ. ເອົາເບີແລກເບີກັບໂຕອັນຍັງນີ້ແລ້ວ. ຜູ້ນີ້ນະບໍ່ມີເມຍວ່າ. ຜູ້ນີ້ນັ້ນ ຈັກໃຜເວົ້າວ່າ ນີ້ສົນໃຈຜູ້ນີ້. ໂອ້ ຜູ້ນີ້ຊິເອົາໄປຍັງ ເອົາໂລດແລ້ວ ຂ້ອຍນີ້ອະນຸຍາດ ຂ້ອຍວ່າ ຂ້ອຍນີ້ຊ່ອຍກັນ. ບ້ານເຂົາກໍໃຫຍ່ບໍ່? ຮະ? ບ້ານເຂົາໃຫຍ່ບໍ່? ບ້ານເມຍພໍ່ໃຫຍ່ກ້ອນຫັ້ນໃດ? ແຖວບ້ານນາຮາງຫັ້ນນະ ບ້ານຄຳສະວິງ ຜູ້ລະເອົາຜົວຢູ່ເຊໂນນີ້ ອັນນັ້ນນະ ແຖວນັ້ນແຫຼະ ຜູ້ໄທແຫຼະ ແຖວນັ້ນແຫຼະ ກໍມີບ້ານລາວເທິງພ້ອມເນາະ. ເອົາແລ້ວ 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 ເບິ່ງກ່ອນເດີ ໄປ ຢ່າຟ້າວ ຢ່າຟ້າວເວົ້າເດີ ຢຸດ ຢຸດກ່ອນເດີ. ອອກໄດ້ງົວເອີຍ. ຮະ ໝາກເງາະພໍ່ໃຫຍ່. ນັ້ນ ແລ້ວ ບໍ່ມີເງິນໃດ. ໂອ້ ພໍ່ກໍເຮັດໄດ້ແທນທີ່ຊິເອົາເງິນໃຫ້ ບໍ່ໄດ້ວ່າແນວນັ້ນ. ວ່າແນວໃດ ນີ້ນະ ນີ້ ຖາມນີ້ 10 ເປັນ 20 20 ກັບຜູ້ເດີ ເອົາໃສ ຮະ ໃນເຮືອນ ໃຜ ອັນຂອງໃຜ ຢ້ານວ່າ ເອົາອອກໄປຫຼາຍເດ້ ຮະ ໂອ້ຍ 20 ພັນຊື່ ແມ່ເຖົ້າ 25 20 25 ໂອ້ຍ ເອັນນະ ເຂົ້າໃຈຢູ່ແລ້ວອີກນະ ໂອ້ຍ ໂອ້ຍ ຕາຍ ເຂົ້າໃຈ ງານເຂົ້າອີກແລ້ວ ເບິ່ງຫຍັງກໍນະ ປະແລ້ວບໍ່ເມຍດຽວນີ້ນະ ລະເດີ ຊິເອົາແບບພໍ່ໃຫຍ່ກ້ອນອີກແຫຼະ ໂອ້ຍ ອຶດຢູ່ທຳເມຍ ບໍ່ເອົາໃສ່ ຫັ້ນນະ ຫາໃຫ້ລຸງໜ້ອຍກວ່າ ໂອ້ຍ ບໍ່ຍາກເລື່ອງເຈົ້າ ຫາໃຫ້ແດ່ ຈຳໄວ້ເດີຄຳເວົ້າ ພໍແຮງແລ້ວປ້າໄດ້ຍິນຕິ ແມ່ເຖົ້າຫຍັງເຈົ້າ ແມ່ເຖົ້າຈ່ອຍເດ້ເນາະ ແມ່ເຖົ້າລຸງ ແມ່ເຖົ້າລຸງເນາະ ແມ່ເຖົ້າລຸງ ຫາກລ້ຽງງົວເນາະ ງົວເຈົ້າຫຼາຍບໍ່ແມ່ເຖົ້າ? ໄປຊິລ້ຽງຫ້າຫົກໂຕນີ້ແຫຼະ ຮະ? ຫ້າໂຕຫົກໂຕນີ້ ຫ້າຫົກໂຕ ໂອ້ ຊິໄປໃສອັນນັ້ນນະ? ອອກເມືອນາພຸ້ນ ຈັກນາລະບັດນີ້ ແນວນັ້ນແຫຼະວຽກມັນ ເມຍໄປແລ້ວບໍ່ນະ? ເອົ້າ ເມຍກໍຢູ່ເຮືອນແລ້ວເວົ້າ ເມຍຍັງມັກເດ້ວ່າ ມັນເວົ້າບໍ່ໄດ້ເດ້ຂອງພັນນີ້ນະ